ເຈາະລູກໜັງວິເຄາະບານເຕະທີເດັດສາມຄູ່ ປະຈຳວັນຈັນທີ 16 ເດືອນ 2 ປີ 2026. ເຮົາມາເລີ່ມກັນທີ່ຄູ່ທີໜຶ່ງໃນສຶກລາລີກາສະເປນ ແຕ່ໃນເວລາ 3 ໂມງ 00 ຂອງຄືນນີ້, ການພົບກັນລະຫວ່າງຈິໂຣນາຈະເປີດບ້ານຕ້ອນຮັບການມາເຢືອນຂອງບາເຊໂລນາ. ຈິໂຣນາມີຟອມການຫຼິ້ນໃນຊ່ວງຫຼັງທີ່ຍັງຄົງຂາດຄວາມສະໝ່ຳສະເໝີ, ທີ່ມີບັນຫາໃນເລື່ອງການຫຼິ້ນເກມຮັບ ທີ່ເສຍປະຕູຄ່ອນຂ້າງງ່າຍ, ໂດຍສະເພາະເວລາທີ່ພົບກັບທີມທີ່ຫຼິ້ນເກມເພຣສຊິງໜັກ. ສ່ວນບາເຊໂລນາ ປັດຈຸບັນພວກເຂົານຳເປັນຈ່າຝູງຂອງລາລີກາ, ມີຟອມທີ່ກຳລັງຮ້ອນແຮງ, ໂດຍສະເພາະເກມບຸກຂອງພວກເຂົາທີ່ຍິງປະຕູໄດ້ຄ່ອນຂ້າງສະໝ່ຳສະເໝີ. ຮູບເກມຄາດວ່າບາເຊໂລນາທີມເຢືອນໜ້າຈະເປັນຝ່າຍທີ່ຄອງບານ ແລະ ບຸກເຂົ້າໃສ່ເປັນຫຼັກ, ສ່ວນຈິໂຣນາໜ້າຈະເນັ້ນຕັ້ງຮັບ ແລະ ລໍຈັງຫວະການຫຼິ້ນເກມສວນກັບ. ເບິ່ງຈາກພາບລວມໃນຕອນນີ້ຍັງຄົງເປັນທີມເຢືອນບາເຊໂລນາທີ່ດູດີກວ່າ, ໂດຍສະເພາະເກມບຸກ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ບາເຊໂລນາຈະບຸກມາເອົາຊະນະຈິໂຣນາໄປດ້ວຍສະກໍ 3 ປະຕູຕໍ່ 1. ມາຕໍ່ຄູ່ທີສອງໃນສຶກ FA ຄັບຂອງອັງກິດ ເຕະໃນເວລາ 2 ໂມງ 30 ຂອງຄືນນີ້, ການພົບກັນລະຫວ່າງເມດເຊີດີເຟນທາວຈະເປີດບ້ານຕ້ອນຮັບການມາເຢືອນຂອງເບຣນຟອດ. ເມດເຊີດີເຟນທາວ ພວກເຂົາເປັນທີມໃນລີກລ່າງຂອງອັງກິດ, ມີຟອມການຫຼິ້ນທີ່ດູດີໃນລີກຂອງພວກເຂົາ, ທີ່ມີສະໄຕການຫຼິ້ນຄືເພຣສຊິງສູງ, ເກມບຸກມີຄວາມດຸດັນ, ແຕ່ບັນຫາຄືເວລາວັດກັບທີມໃຫຍ່ມັກຈະຕ້ານທານບໍ່ຄ່ອຍຢູ່. ສ່ວນເບຣນຟອດທີມເຢືອນທີມຈາກພຣີເມຍລີກ ມີຟອມການຫຼິ້ນໃນລະດູການນີ້ຖືວ່າໃຊ້ໄດ້. ພວກເຂົາມີຈຸດເດັ່ນຄືການຫຼິ້ນເກມຮັບ ແລ້ວລໍຈັງຫວະການຫຼິ້ນເກມສວນກັບ ແລະ ຈຸດແຂງອີກຢ່າງໜຶ່ງຄືການທຸ່ມບານໄກ. ຮູບເກມຄາດວ່າເມດເຊີດີເຟນເຈົ້າບ້ານໜ້າຈະເປີດເກມສູ້, ສ່ວນເບຣນຟອດພວກເຂົາໜ້າຈະຫຼິ້ນດ້ວຍຄວາມລະວັງ ແລ້ວລໍຈັງຫວະການຫຼິ້ນເກມສວນກັບ. ຖ້າວັດກັນຢູ່ທີ່ຄວາມສຽບຄົມ ຍັງຄົງໃຫ້ທີມເຢືອນເບຣນຟອດດູດີກວ່າ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ເບຣນຟອດຈະບຸກມາເອົາຊະນະເມດເຊີດີເຟນທາວໄປດ້ວຍສະກໍ 3 ປະຕູຕໍ່ 1. ມາຕໍ່ຄູ່ທີສາມໃນລາຍການແຊມປຽນຊິບຂອງອັງກິດ ເຕະໃນເວລາ 3 ໂມງ 00 ຂອງຄືນນີ້, ການພົບກັນລະຫວ່າງໂຄເວນທຣີຈະເປີດບ້ານຕ້ອນຮັບການມາເຢືອນຂອງມິດເດິນສະໂບ. ໂຄເວນທຣີຊິຕີ້ກຳລັງລຸ້ນແຊ້ມ ຫຼື ຢ່າງໜ້ອຍຍັງຄົງມີພື້ນທີ່ໃນການເລື່ອນຊັ້ນອັດຕະໂນມັດຂອງແຊມປຽນຊິບ. ພວກເຂົາມີຟອມການຫຼິ້ນທີ່ດູດີ ແລະ ໃຊ້ໄດ້, ຈຸດເດັ່ນຄືການຫຼິ້ນເກມບຸກທີ່ມີຄວາມສະໝ່ຳສະເໝີໃນການຍິງປະຕູ. ສ່ວນມິດເດິນສະໂບ ປັດຈຸບັນພວກເຂົານຳເປັນຈ່າຝູງຂອງແຊມປຽນຊິບ, ເປັນຄູ່ແຂ່ງໂດຍຕົງຈາກໂຄເວນທຣີ. ພວກເຂົາມີຟອມການຫຼິ້ນທີ່ຮ້ອນແຮງພໍສົມຄວນ, ໂດຍເກັບໄຊຊະນະຕິດຕໍ່ກັນໄດ້ຫຼາຍເກມ. ຈຸດເດັ່ນຂອງທີມຄືເກມຮັບທີ່ເນັ້ນຄວາມຮັດກຸມ ແລ້ວລໍຈັງຫວະການຫຼິ້ນເກມສວນກັບ. ຮູບເກມຄາດວ່າໂຄເວນທຣີໜ້າຈະເປັນຝ່າຍທີ່ຄອງບານ ແລະ ບຸກຫຼາຍກວ່າ. ສ່ວນມິດເດິນສະໂບ ພວກເຂົາໜ້າຈະເນັ້ນຄວາມຮັດກຸມ ແລ້ວລໍຈັງຫວະການຫຼິ້ນເກມສວນກັບ. ເບິ່ງຈາກພາບລວມເກມໜ້າຈະອອກມາແບບອຶດອັດໃນຊ່ວງແລກ, ຕ່າງຝ່າຍຕ່າງລະມັດລະວັງໂຕ, ແຕ່ຖ້າຫາກມີທີມໃດທີມໜຶ່ງສາມາດຍິງປະຕູຂຶ້ນນຳໄດ້ກ່ອນ, ເກມຈະເປີດທັນທີ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ມິດເດິນສະໂບຈະບຸກໄປເຊືອນເອົາຊະນະໂຄເວນທຣີໄປດ້ວຍສະກໍ 1 ປະຕູຕໍ່ 0. ສຸດທ້າຍນີ້ ຖ້າທຸກຄົນສົນໃຈແນວທາງດີໆແບບນີ້, ຢ່າລືມກົດໄລ, ກົດແຊອອກໄປເພື່ອເປັນແນວທາງເພີ່ມເຕີມ ແລະ ໃຜທີ່ສົນໃຈຢາກລົງທຶນ ສາມາດກົດລິ້ງທາງໜ້າຊ່ອງໄດ້ເລີຍເດີ້.